ສາວໆທີ່ປະສົບກັບບັນຫາໃບໜ້າໝອງຄລ້ຳ ບໍ່ສົດໃສ, ເຊິ່ງມັນເກີດມາຈາກຫຼາຍສາເຫດ, ເກີດມາຈາກຫຼາຍປັດໄຈ. ອັນຫຼັກໆນີ້ນະ ກໍແມ່ນແສງແດດ, ແສງ UV, ມົນລະພິດທາງອາກາດທີ່ວ່າຢູ່ອ້ອມຂ້າງໂຕເຮົາ, ຄວາມຄຽດສະສົມ ມີສ່ວນເຊັ່ນດຽວກັນເດີສາວໆ ຫຼືແມ່ນແຕ່ການໃຊ້ຄຣີມບຳລຸງບໍ່ຖືກວິທີ, ພຶດຕິກຳການຊຶມສານບຳລຸງປ່ຽນໄປ, ການຜັດເຊວຜິວທີ່ວ່າຊ້າ, ການໃຊ້ສານເລັ່ງຂາວ ຫຼື ສານສະເຕຣອຍ ແລະ ສິ່ງທີ່ສຳຄັນທີ່ສຸດທີ່ສາວໆມັກລືມກໍຄືການດື່ມນ້ຳໜ້ອຍ ແລະ ການພັກຜ່ອນທີ່ບໍ່ພຽງພໍ. ຈຶ່ງກໍ່ໃຫ້ເກີດບັນຫາທີ່ກ່າວມາໃນຂ້າງຕົ້ນນັ້ນ, ແຕ່ເຮົາມີວິທີແກ້ໄຂມາຝາກ. ກ່ອນທີ່ຈະມາຫາວິທີຮັກສາ, ເຮົາຄວນມາລອງເບິ່ງພຶດຕິກຳການບຳລຸງຜິວກັນກ່ອນ. ຂໍ້ທີໜຶ່ງ, ຢູ່ບ້ານບໍ່ຈຳເປັນຕ້ອງທາກັນແດດກໍໄດ້. ໂອ້ ໂນ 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 ເຊິ່ງວ່ານັ້ນຖືວ່າເປັນການຜິດພາດທີ່ສຸດ, ເພາະວ່າການຢູ່ໃນເຮືອນຂອງເຮົາກໍສາມາດທີ່ຈະສຳຜັດກັນກັບແສງ UV, ແສງແດດ, ແສງຈາກດອກໄຟນີອອນ, ແສງຈາກໜ້າຈໍຄອມພິວເຕີ, ແສງຈາກໜ້າຈໍມືຖື, ແສງຈາກແທັບເລັດ ແລະ ກໍແສງຈາກໜ້າຈໍໂທລະພາບທີ່ເຮົາເບິ່ງກັນຢູ່ທຸກມື້, ເຊິ່ງມີຜົນກະທົບຕໍ່ຜິວໂດຍກົງເລີຍ. ເພາະສະນັ້ນ ການທາຄຣີມກັນແດດຄືສິ່ງທີ່ສຳຄັນທີ່ສຸດເດີ. ສອງ, ພຶດຕິກຳການບໍລິໂພກ ກໍຄວນກິນອາຫານທີ່ມີປະໂຫຍດ ແລະ ກໍອາຫານທີ່ຄົບທັງຫ້າໝູ່ ຫຼື ກິນວິຕາມິນເສີມກໍເປັນການດີ ແລະ ສິ່ງສຳຄັນຢ່າລືມຊອກຫາໝາກໄມ້ທີ່ມີວິຕາມິນຊີມາກິນຫຼາຍໆເດີສາວໆ, ເພາະວ່າມັນຈະຊ່ວຍເສີມສ້າງເຊວຜິວໃໝ່ ແລະ ກໍຕໍ່ຕ້ານສານອະນຸມູນອິດສະຫຼະພ້ອມ. ສາມ, ໃຫ້ໃຊ້ຄຣີມບຳລຸງຜິວທີ່ມີສ່ວນປະສົມຂອງ AHA ເປັນຫຼັກ ແລະ ກໍມີສ່ວນປະສົມຂອງໄວເທັນນິງ. ຖ້າຈະໃຫ້ດີ ຕ້ອງມີສ່ວນປະສົມຂອງຄໍລາເຈນເຂົ້າໄປພ້ອມ, ຈະໄດ້ເຮັດໃຫ້ຜິວຂອງເຮົານັ້ນຂາວໃສ, ສຸຂະພາບດີ, ໜ້າເດ້ງໆຂຶ້ນ. ຂໍ້ທີສີ່, ເຮັດໂຕໃຫ້ຜ່ອນຄາຍ, ຫາກິດຈະກຳແຕ່ສິ່ງດີໆ ໃຫ້ສະໝອງຂອງເຮົາປອດໂປ່ງ ແລະ ກໍພັກຜ່ອນໃຫ້ຫຼາຍໆເດີສາວໆ. ຫວັງວ່າສາວໆຄົງຈະໄດ້ຮັບເທັກນິກໃນການເບິ່ງແຍງຮັກສາສຸຂະພາບຜິວໜ້າໄປບໍ່ຫຼາຍກໍໜ້ອຍເນາະ. ເລດີ້ເປັນຫ່ວງເປັນໃຍ, ຊ່ວງນີ້ຮັກສາຜິວໜ້າຢ່າງສະໝ່ຳສະເໝີ, ເປັນແມ່ຍິງຢ່າຢຸດງາມ, ຮັກ ແລະ ເປັນຫ່ວງເປັນໃຍຈາກດີໄລ້ຫຼວງພະບາງ.